ອາທິດທີ່ຜ່ານມາເພິ່ນໄປຂໍສາວດາເນາະ ສາວດາກະບໍ່ໄດ້ ກະຕອບຕົກລົງວ່າຊິຢູ່ກິນກັບເພິ່ນຫັ້ນນະທຸກຄົນເນາະ. ໄຂ່ມຸກມາຜູ້ດຽວ 4 ປີເນາະທຸກຄົນ. ສາວດາກະຄິດວ່າມັນກະດົນພໍສົມຄວນເນາະ. ສາວດາເມື່ອຍທຸກຄົນ ຫາເງິນຜູ້ດຽວ ແບບເພິ່ນກະໄປຂໍສາວດາແລ້ວຮຽບຮ້ອຍນະທຸກຄົນ. ແລະສາວດາບໍ່ໄດ້ຈັດງານເດີທຸກຄົນເນາະ. ສາວດາບໍ່ໄດ້ຈັດງານ ແບບວ່າຂໍສົ່ງເລີຍ. ສະບາຍດີພໍ່ແມ່ພີ່ນ້ອງເນາະ ພົບພໍ້ກັບສາວດາຄືເກົ່າຕອນແລງມື້ນີ້ທຸກຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາເນາະ. ມື້ນີ້ສາວດາຊິອອກມາຫາຂຸດຫອຍທຸກຄົນ. ຫອຍຈູບຫັ້ນເດ ໄປຂົວຫອຍນະທຸກຄົນ ຂົວໃນທົ່ງນາທີ່ມັນເປັນຊຸ່ມໆ ແລ້ວມັນບໍ່ທັນມີນ້ຳດອກ ຫອຍມັນເຂົ້າກັກຫັ້ນນະທຸກຄົນ. ສາວດາຊິໄປກັບແມ່ອູສາມຄົນເນາະ ສາມສີ່ເທິງສາວດາແລ້ວທຸກຄົນ. ແມ່ອູລາວພາໄປເລີຍ ສາວດາກໍເລີຍຢາກໄປນຳລາວ. ມາເບິ່ງນຳກັນວ່າສາວດາຊິໄດ້ບໍ່ມື້ນີ້ເນາະ. ໄປຂົວຫອຍເຂົ້າໄງທຸກຄົນເອີຍ. ມາກັບແມ່ອູສາມຄົນ ແມ່ອູເຖົ້າລາວພາມາ. ນີ້ນະທຸກຄົນ ຕອນນີ້ສາວດາມາຮອດແລ້ວນະ ມາຮອດແມ່ອູແລ້ວ. ແມ່ອູລາວຍ່າງກ່ອນ. ມັນຈະເປັນໜອງໃຫຍ່ ໜອງແບບເປັນບຶງເປັນໜອງໃຫຍ່ເລີຍນະທຸກຄົນເນາະ. ແຕ່ວ່າມັນແຫ້ງຢູ່ ແຕ່ວ່າຫອຍມັນຢູ່ເນາະ ຫອຍມັນຫຼາຍ. ແຕ່ວ່າກວ້າງຫັ້ນນະທຸກຄົນ ມັນເປັນບຶງເນາະ ບຶງຍັງແຫ້ງ ຝົນບໍ່ຕົກ ແຕ່ຫອຍມັນເຂົ້າໄງແຫຼະ. ແມ່ອູລາວພາມາ ສາວດາກໍມາ. ອັນນີ້ຫອຍທີ່ແມ່ໃຫຍ່ລາວຫາວານນີ້ເນາະ ຫຼາຍໆ ຄົນສີມືດີເດ້ນີ້. ນີ້ເນາະທຸກຄົນ ເບິ່ງແມ່ອູລາວຫາກ່ອນ. ບໍ່ເຄີຍຫາຈັກເທື່ອ ຊິໄດ້ຢູ່ບໍ່ຂ້ອຍນີ້ແມ່ອູ ນີ້. ເຈົ້າມາແຕ່ໃສນະ ເມືອກວ່າບໍ່? ໂດຍ ແມ່ອູ ເຈົ້າໃຫ້ໃຜເບິ່ງຂຸດ? ແມ່ອູສາມຄົນລາວຂຸດ ແຕ່ຊິເບິ່ງລາວກ່ອນ ລາວຫາແນວໃດ ເພາະວ່າສາວດາບໍ່ເຄີຍຂຸດນະ. ມານຳເພິ່ນນີ້ ຂົວຫອຍເຂົ້າໄງຫັ້ນເດ ແມ່ນບໍ່ຫາຍະ? ນີ້ ໄດ້ແຫຼະ ໄດ້ໜ່ວຍດຽວ. ປ້າ ຖືຄຸ ຖືຂອງເລີຍຜູ້ລະອັນ ນີ້. ຄັກແນ່ແລ້ວວ່າມາເກັບຂ່າວ ພວກຂ້ອຍມາຫາ ມາ ນັກຂ່າວມາສຳພາດເນາະ ນີ້. ເອົ້າ ຕອນນີ້ເຮົາກໍຊິໄປລົງມືຫາຄືແມ່ອູແລ້ວບັດນີ້. ຮູ້ຈັກແລ້ວລາວເສຍແນວໃດນີ້. ລອງເບິ່ງເຮົາຊິໄດ້ຢູ່ບໍ່ນະ ຂຸດຫອຍເຂົ້າໄງນະ. ມາໂພດບັດນີ້ ນີ້ ເຄື່ອງມືເຮົາຊິຂຸດຫອຍນະ ຫອຍເຂົ້າໄງ ພ້ອມແລ້ວ. ມາເບິ່ງມາລຸ້ນນຳກັນວ່າເຮົານີ້ຊິໄດ້ຫອຍຄືແມ່ໃຫຍ່ລາວບໍ່ເນາະ. ເຮົາບໍ່ເຄີຍຈັກເທື່ອນະ. ລຸ້ນນຳກັນ ສາວດາຊິໝານບໍ່ມື້ນີ້ນະ. ແດດກະແດດ. ມັນຢູ່ເລິກບໍ່ອູ? ນີ້ມັນກໍສູງແປດ. ປານນັ້ນອີນັ້ນຮ້ອງ ໂອ້ຍ ກະຂອງນ້ອຍ ບາ. ນີ້ເຮົາກໍໝານໄດ້ໜ່ວຍໜຶ່ງນີ້ ໄດ້ໜ່ວຍໜຶ່ງນີ້ ຕົ້ນນີ້ ໜ່ວຍນ້ອຍໆ ບໍ່ໃຫຍ່ດອກ. ໂອ້ ແມ່ອູລາວກໍຫາ ບ່ອງນີ້ໄດ້ໜ່ວຍໜຶ່ງເມື່ອກີ້ທຸກຄົນເອີຍ. ຊິໄປຍ້າຍໝ່ອງໃໝ່ກ່ອນ ເບິ່ງແມ່ອູ. ໂອ້ ແມ່ອູລາວໄດ້ຫົກໜ່ວຍ. ອູເດ້ ລາວໄດ້ຫົກໜ່ວຍແລ້ວ ເຮົາບໍ່ທັນໄດ້ ເຮົາໄດ້ໜ່ວຍໜຶ່ງ ລາວໄດ້ຫົກແລ້ວເດ້ທຸກຄົນນີ້. ຫອຍ ຮະ ໂອ້ ຂ້າຫຼານ ນີ້. ມີຄູ່ປີບໍ່ຫອຍຢູ່ນີ້? ນີ້ປີໃຫຍ່ຈົນໜ່ວຍ ໂອ້ຍ ປາຍ ນີ້ເດ້ ນີ້ ສາມໜ່ວຍ ສີ່ໜ່ວຍ. ນີ້ ຂ້ອຍໄດ້ສອງໜ່ວຍ. ສາມໜ່ວຍ ຫົກໜ່ວຍບໍ່? ນີ້ເຮົາໄດ້ສະຫຼີກນະ ໝານອີກໜ່ວຍໜຶ່ງຄົນນີ້ ນີ້ນະ. ໄປແມ່ຈິ ມັນຢູ່ນຳເຂີບຫີນແຫ້ງໆເລີຍໄດ໋ ເຂີບຂີ້ຕົມນະທຸກຄົນ ນີ້ເດ້ ນີ້ສອງໜ່ວຍ ເຫັນບໍ່? ນີ້ ໝ່ອງດຽວນີ້ສອງໜ່ວຍນີ້ ໝານສອງເດ້ນີ້. ນີ້ ເອົ້າ ໃຜຊິໄດ້ຫຼາຍກວ່າກັນມື້ນີ້? ມາແຂ່ງກັນມາ. ໂຫ ຫວ່າງໃດ? ຫວ່າງນີ້ແຫຼະ ແຕ່ຝົນບໍ່ທັນຕົກ. ເອີ ຝົນຕົກໄປໃສເບິດ? ມັນໜີເບິດລະບໍ່ຈັກ. ຫອຍຈູບ ຫອຍຈູບເຂົ້າໄງ ຂຸດຫາ. ມື້ວານນີ້ໄດ້ຫຼາຍ ພາກັນໄດ້ຫຼາຍເຕີບບໍ່? ບໍ່ໄດ້ມາ. ໃຜມາວານ? ຍ້າຍໝ່ອງໃໝ່ອີກທຸກຄົນເອີຍ ມາໝ່ອງອື່ນອີກ ມານຳແມ່ອູພີ້ ພີ້ ຍ້າຍມາແຈນີ້ອີກ. ເອົ້າ ໄດ້ຫຼາຍບໍ່ແຈນີ້? ນີ້ ແມ່ໃຫຍ່ລາວກໍໄດ້ ໄດ້ບໍ່ກ້ວຍ? ຄືໄດ້ເອົາ ໄດ້ເອົາ. ຂ້ອຍບໍ່ເຫັນມັນມີພໍ່ໂຕຊະ. ບໍ່ຖືກໝ່ອງ ໝ່ອງໃດມັນຢູ່ ຫ້ອຍ. ເອີ ດອກກ້ວຍເນາະ ແຕກບໍ່? ໃສ ນີ້ຖືກສຽມສະດາທຸກຄົນນີ້ ນີ້ໜ່ວຍໃຫຍ່ນີ້ ຖືກສຽມເລີຍ ແຕກເຄິ່ງເລີຍເພິ່ນ. ເດີ ມາເດີ ຂຸດ ຂຸດ ໄດ້ຫົກໂຕແລ້ວໄດ໋ອູ. ເອີຍ ຍັງຕາຍເຊີຍ. ຢູ່ໃສກໍຢູ່ໄດ້ເດ້ ບັດນີ້ມັນບົດລະ. ຈະມາຜູ້ດຽວ. ງ່າຍກຸບເລີຍທຸກຄົນເນາະ. ແລ້ວ ນີ້ເຫັນໜ່ວຍໜຶ່ງນະ ເພື່ອຊິເຫັນ ເຫິງເຕີບທຸກຄົນ. ນີ້ມາໜ່ວຍໜຶ່ງໃນນີ້ ນີ້ໜ່ວຍບັກໃຫຍ່ເລີຍນະທຸກຄົນ. ອ່ະ ໂອ້ຍ ດິນໃຫຍ່ກຸບແລ້ວ ຍັງບໍ່ມີຕາຍ ໜ່ວຍນີ້ ໜ່ວຍນີ້ເນົ່າທຸກຄົນ. ພວກເຂົາຢູ່ນອກ ເຂົາເປັນ ຍັງ ນີ້ຍັງທຸກຄົນນີ້ ຫອຍຕາຍ ຫອຍຈູບນະທຸກຄົນນີ້ ມາຄືກັນເດີ. ເອີຍ ໄດ້ສອງແລ້ວເດ້ວ່າ. ປ່ອຍເດ້ ມື້ນັ້ນກໍ 10 ໂຕ ມື້ຕໍ່ມາກໍ 10 ໂຕ. ເອີ ນີ້ໂຕທີສາມ ນີ້ໂຕທີສາມທຸກຄົນ ດີ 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 ດີ. ນີ້ໂຕທີສາມ ໂຕນ້ອຍໂຕນີ້ ນີ້ໃຫຍ່. ນີ້ ນີ້ຫອຍ ເຫັນບໍ່? ນີ້ ເອົາກ້ວຍບໍ່ເຫັນຫອຍເລີຍ ເອົາກ້ວຍ ເມື່ອຍແລ້ວບໍ່ຈັກ. ນີ້ ນີ້ ແມ່ນບໍ່? ແມ່ນ ໃຊ່ ເດ້ ເອີ ແມ່ນດີ. ຍັງບໍ່? ນີ້ ມາຂຸດບັດນີ້ ຫາກໍໄດ້ບໍ່? ກໍໄດ້ລະ ຄວັນໜ່ວຍດຽວ. ເອີ ມັນບໍ່ໄດ້ ເອີ ມັນໃຫ້ມັນໝານ ໝານ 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 ຢູ່ໃສຫອຍ ຫຼັ່ງມາເດີ ມັນມາຈົມມຸດເອົາໄດ໋ນີ້. ຈົມມຸດເອົາຫອຍ. ເຈົ້າຈົມມຸດມັນມາຫຍາບໆ ຄ່ອຍໆ ຊິວ່າເອົາຊະເດີລະ. ໂອ້ຍ ຈົນນັ່ງໃສ່ລະບັດນີ້ນະ ມາເບິ່ງແມ່ອູທາງນີ້ອີກພຸ້ນ. ເອົ້າ ເມື່ອຍ ປານໄຖໄຮ່ເຂົາຈ້າງຢູ່ບໍ່ບັດນີ້? ຈ້າງ ຈ້າງຫອຍເທື່ອລະໜ່ວຍ. ເອີ ເອົ້າ ສູ້ໆຕໍ່ໄປ ເພື່ອຢາກໄດ້ຫອຍບັດນີ້. ມ່ວນ ມ່ວນ ກິນກໍບໍ່ພໍຫຼາຍຫຼວງ ຫາກມ່ວນ ມ່ວນມາ ມ່ວນ. ເອີ ກິນນັ້ນເມື່ອວ່າຊິຂາດເລີຍ. ໃຜຊິໄດ້ຫຼາຍກວ່າກັນ? ຍອມເດີ. ຍອມບໍ່? ຜູ້ບ່າວຍອມນະ. ຍອມແລ້ວມັນບໍ່ເຫັນ. ນີ້ ເຫັນບໍ່? ຂ້ອຍມານຳຫຼັງຍັງໄດ້ ນີ້ ນີ້ ໂຕໜຶ່ງ ເຫັນບໍ່? ນີ້ໝານເລີຍທຸກຄົນ ນີ້ບ່ອນນີ້ ນີ້ ໂຕບັກໃຫຍ່ໜຶ່ງເນາະ. ຈະເບິ່ງ ເບິ່ງຕົວ ນີ້ ນີ້ໂຕທີສອງ ນີ້ຄົນໝານຄືເກົ່ານະ. ເອົາ ສູ້ໆ ໄດ້ຫຼາຍໄດ້ຊິໃຫ້ລາງວັນດອກ. ນີ້ ເຫັນບໍ່? ນີ້ ປາກທອງ ນີ້ໂຄດດີ. ມານເດີ ມານເດີ ມານຄືແມ່ຍ່າ. ເຈົ້າຂຸດກໍບໍ່ເຫິງ. ເວົ້າເຫິງ ໄປນັ່ງຢູ່ທາງນີ້. ນີ້ເຫັນບໍ່? ນີ້ມານອີກແລ້ວນີ້. ນີ້ແຫຼະ ນີ້ ໄປຕໍ່ອີກ. ມາ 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 ມັນຮອດ 6 ໂມງ ຈະພາກັນເມືອພິສູດສາຍຕາ ຜູ້ເຈົ້າສາມຄົນ ໃຜຊິສາຍຕາດີກວ່າກັນ. ບໍ່ດີເດີ ບໍ່ດີ. 5 ໂມງກໍເຊົ້າແລ້ວ. 5 ໂມງກໍບໍ່ເຫັນຮຸ່ງແລ້ວບໍ່? ໂອ້ຍ ພິສູດແລ້ວອະ. ແລ້ວກໍວ່າເມືອຢຽບຫູຢຽບນີ້. ເຈົ້າຂຸດເບິ່ງ ຍັງກໍເພິ່ນສະເໜີ ເພື່ອຊິໄດ້ໜ່ວຍໜຶ່ງນະ. ເມືອກິນ ໄປຫາວ່າງຫັ້ນມ່ວນແຫຼະ. ມັນຫຼາຍວ່າງຫັ້ນ. ໂອ້ ຂວດລະໜຶ່ງ ສາມສີ່ໜ່ວຍພຸ້ນ. ສາມສີ່ໜ່ວຍ. ບັດນີ້ມັນໄປໃສແຫຼະ ມັນປົບບໍ່? ມັນຈັກມັນ ບໍ່ແລ້ວ ມັນຢູ່ແຕ່ແຖວບ່ອນນີ້. ກໍເບິ່ງແມ່ອູນີ້ ປ້າ ແມ່ອູໄດ້ໜ່ວຍໃຫຍ່. ແມ່ອູໄດ້ໜ່ວຍໃຫຍ່ຫຼາຍເດີ ແມ່ອູລາວເກັ່ງເດີ. ໂຫ ໂຫ ນີ້ເດ້. ໂອ້ ນີ້ເດ້ ກໍໄດ້ໜ່ວຍໜຶ່ງ ເດ້. ໂອ້ ບໍ່ເຍີະຄວັນ ບໍ່ເຍີະຄວັນ. ເອົາອີກແລ້ວ ເອິ້ນເອົາອີກແລ້ວ. ນີ້ນະ ນີ້ ຄັນຕື່ນຫັ້ນນີ້ ໜ່ວຍບັກໃຫຍ່. ຊິມີໃຜຂຸດ ນີ້ຢູ່ ກໍໄດ້ຫ້າໜ່ວຍ ຫົກໜ່ວຍເລີຍເດີ. ນາງງາມອີ່ຫຼີເດີ ດີເດີທຸກຄົນ. ຫອຍ ອັນນີ້ຄືຫອຍຈູບ ບ້ານຂ້ອຍເອີ້ນ ອັນຢູ່ໄທກໍເອີ້ນຫອຍຂົມຫັ້ນແຫຼະເດີ. ມັນເຂົ້າງ່າຍທຸກຄົນ. ອັນນີ້ຄືວິທີຫາກິນແບບລາວໆນະທຸກຄົນ. ນີ້ຫາກິນແບບສະໄໝແຕ່ກີ້ເນາະ. ມ່ວນໆ ວ່າຊັ້ນ. ສະໄໝແບບວິທີລາວ ສະໄໝດັ້ງເດີມແຕ່ກີ້ເຂົາເຈົ້າຫາກິນແນວນີ້. ສາລາກໍມາຄັ້ງແລກນີ້ ກໍພໍໄດ້ມານຳລາວຢູ່ນີ້. ແມ່ອູລາວໄດ້ຫຼາຍເດ້ແມ່ອູ. ໃຫ້ລາງວັນເດ້. ຢາກໄດ້ຫຍັງ? ນາຍບໍ່ຖືຂະໜົມມານຳເຮີ້ຍ. ຖືຂະໜົມມາເຍາະແມ່ອູ ບໍ່ໃຫ້ລາວເມືອປະ. ບໍ່ໄດ້ຖືຂະໜົມມາເຍາະລາວ ລາວຂຸດໄວໆ ໃຫ້ລາວມີແຮງຂຸດຫອຍເນາະ. ມ່ວນ. ກິນບໍ່ຂະໜົມ? ເອົາຂະໜົມມາເຍາະໄວ້ ໃຫ້ລາວພາມາອີກມື້ໜ້າ ແມ່ນຫຍັງດອກ. ບໍ່ໄດ້ຖືໝາກ ຈະຄ້ຽວໝາກບາດໜຶ່ງ. ເອົ້າ ບໍ່ໄດ້ຖື ເສັດ ບາດຖືໝາກ. ເປັນຫຍັງບໍ່ຖື ຜູ້ເພິ່ນວ່າດຸ ອັນໃດວະ ລືມ. ຄິດວ່າຊິຄ້ຽວຄຳດຽວ ຖາມນຳເພິ່ນຢູ່. ໂອ້ຍ ລາວບໍ່ໄດ້ຖື ຢູ່ເຮືອນກໍບໍ່ມີບ່ອນເພິ່ງນະປ້າ. ເຮົາຍັງມີຕູ້ມີຫຍັງ ເຮົາກໍແວ່ງເຂົ້ານຳມັນນັ້ນແຫຼະເນາະ. ໂອ້ ມັນແຄ່ປົກ ເຮົາກໍປົກຫົວ. ມັນແຂງບໍ່ບັກເຫັບ? ໂອ້ຍ ແຂງບໍ່ແຂງຈະໄດ້ ນ້ຳກ້ອນ ເຫັນຫົວ ຂະໜາດແຕກເລືອດໜ້ອຍເບິດ. ເຂົາແລ່ນເອົາເຄື່ອງ ນ້ຳກ້ອນ ຊ່ຳກຳປັ້ນ ບໍ່ໄດ້ເດ້ເນາະ. ກຳປັ້ນຈັ່ງໃດ ເຂົາເວົ້າຊ່ຳອັນ ຢາກຊ່ຳກະຄຸອັນໃສ່ນ້ຳອັນນັ້ນຫັ້ນເດ້ ນ້ຳກ້ອນຫັ້ນເດ້ ເຂົາບອກ. ຄວາມມັນໃຫຍ່ຫັ້ນ ຫຼືວ່າເຮືອນເຂົາໂຍດເບິດ. ເອີ ເຮືອນຫັ້ນມັນ ມັນແຕກ ມັນແຕກໝຸ່ນໝົດ ຍັງແຕ່ໄມ້ກາງຢາງ. ຊຸມເລີກກໍເລີກ ມັນຊິເລີກຈັ່ງໃດ ກະເບື້ອງມັນແຕກໝຸ່ນໂລດນາ. ບໍ່ ຊຸມເລີກຫັ້ນເລີກ ໄດ້ຢູ່ 20 ປາຍໜ່ວຍໂຄດນີ້. ອ້າວ ສູ້ຕໍ່ໄປລະນີ້. ປ້າ ແມ່ອູ ຕົວນີ້ຄືໄດ້ຫຼາຍແທ້ ແມ່ອູຄືໄດ້ຫຼາຍແທ້ ແມ່ອູເຖົ້າ ຜູ້ທີສອງນີ້ໄດ້ຫຼາຍກວ່າໝູ່ເດີທຸກຄົນ. ມີແຕ່ຂ້ອຍໄດ້ໜ້ອຍດຽວ. ນີ້ ເບິ່ງຕິນີ້ ແຮງເຖົ້າແຮງເກັ່ງເນາະ. ໂອ້ ໃກ້ວ່າເສຍຫຍ້າມັນ ແຮງເຖົ້າແຮງເກັ່ງພຸ້ນ ຄົບຊຸດນະ. ໂອ້ ຂອງໃຜຂອງມັນ. ເບິ່ງຫອຍນີ້ນະ ຄວາມເພິ່ນໄດ້ຫຼາຍນີ້ທຸກຄົນນີ້. ນັບສາມສີ່ເທື່ອກໍໄດ້ ເອົ້າ ໃຊ້ຂອງບັດນີ້. ໂອ້ ຕົວນີ້ກໍໄດ້ຢູ່ 20 ປາຍ ຕົວນີ້ກໍ ເອົ້າ ເຮັດຈັ່ງໃດມັນບໍ່ມີເນາະ ບໍ່ເຫັນເນາະ. ບໍ່ເຫັນ. ແລ້ວຄຸດ ຈັກໜ້ອຍກໍຊິໄດ້ເມືອ. ບ່ອນບໍ່ຢູ່ ບໍ່ຢູ່ໄດ້ຫອຍນີ້. ບ່ອນໄດ້ຈັ່ງໄດ້. ນ້ອງໝ່ອງຫາຫອຍຄວາມກວ້າງພຸ້ນ ພຸ້ນ ແມ່ໃຫຍ່ສາມເຖົ້າສີ່ເຖົ້າຢູ່ພຸ້ນລະ. ອອກມາແຕ່ພຸ້ນເລີຍຊະລະ ກວ້າງໆ. ຕາເວັນກຳລັງຊິຕົກດິນ ອາທິດກຳລັງຈະຕົກດິນ. ຄົນ ສວຍງາມບໍ່? ເອົ້າ ປັນໝູດູດໜອງເຂົາເຈົ້າເລີຍບັດນີ້. ໜ່ວຍໜຶ່ງ ແຕ່ອີຕົ້ນມັນອີນີ້ພໍດີກວ່າ. ແມ່ອູເຖົ້າໄດ້ຫຼາຍກວ່າໝູ່ ເກັ່ງຂະໜາດເລີຍ. ເອົ້າ ໄປໃສເດ້ ຂອງ ຄັກເນາະ ດຸຂະໜາດ. ກໍບໍ່ໄດ້ດຸ ຫາກວ່າ ມາແລ້ວກໍເຮັດແລ້ວ ບໍ່ເຮັດຊິເຮັດຫຍັງລະມາ. ປານນະວ່າສາຍຕາບໍ່ດີ ບັດແລ້ວຫອຍຫັ້ນໄດ້ຫຼາຍກວ່າໝູ່. ຮະ ສາຍຕາດີໄດ້ເດີ ລາວວ່າ ເຫັນບໍ່ ລາວໄດ້ຫອຍຫຼາຍ. ໂອ້ຍ ສາຍຕານີ້ບໍ່ໃຫ້ໄປ ນີ້ ເອົ້າ ບໍ່ຢູ່ໃສ ເມືອງໃດ? ຢູ່ເມືອງນີ້ແຫຼະ. ຂ້າງພຸ້ນມີກວ່າບໍ່ຈັກແມ. ຂ້າງໃຜ? ຂ້າງເຮົາໄປມາຫັ້ນແຫຼະ. ຈັກແລ້ວ. ຫອຍເນົ່າ ຂີ້ຕາເວັນຊິຕົກດິນແລ້ວເດີພີ່ນ້ອງ. ນີ້ ເອົ້າ ໄດ້ຈັກໜ່ວຍຄວາຍ? ສາມໜ່ວຍ. ໂອ້ຍ ໝໍນີ້ກິນແຕ່ສາມໜ່ວຍເລີຍ ໄດ້ສາມໜ່ວຍ. ພໍ ໃຄແຕ່ວ່າໄດ້ຫອຍ ຄົນບໍ່ເຄີຍຂຸດກໍມາເດ້. ຊວນກັນໄປໃສບັດນີ້? ຊວນກັນເມືອລະບໍ່? ຊວນກັນເມືອແລ້ວ ແມ່ເຖົ້າສາມຄົນກໍຊວນກັນເມືອແລ້ວບາດນີ້. ມື້ອື່ນມາອີກບໍ່? ຜູ້ໃດຜູ້ ມາອີກບໍ່ມື້ອື່ນ? ຫັ້ນ ຄອຍປ້າເອີຍ ນີ້ ໄດ້ບັກຫຼາຍ. ຜູ້ບ່າວຂອງແມ່ອູວ່າຊິເມືອປາຂ້ອຍລະ. ເອົ້າ ນັ້ນແຫຼະ ຂ້ອຍມັນມ່ວນ ມັນເຢັນ. ຫັ້ນແຫຼະ ຢາກມີຜູ້ບ່າວ ມັນຍາກ ບໍ່ມີກໍສະບາຍ. ນີ້ແຫຼະ ມັນສະບາຍແລ້ວ. ເຮັດໄປສັ້ນໆ. ຕົວສັ້ນ. ເພິ່ນຊິເມືອປາລະເດ ຄ່ຳແລ້ວທຸກຄົນ ຊິເມືອລະ. ມີໃຜໂສດມາໃນນີ້ບໍ່ແມ່ອູ? ແມ່ອູ້ ຜູ້ໃດຫອຍຫຼາຍຫາໂສດບໍ່? ບໍ່ໄດ້ໂສດໄດ໋. ບໍ່ໄດ້ໂສດບໍ່? ໄດ໋. ເອີ ບໍ່ໄດ້ໂສດ ມີຜູ້ບ່າວເບິດສຸຄົນມາໃນນີ້. ມີແລ້ວຜູ້ບ່າວຫາຫອຍກະເກະ. ບໍ່ອຶດຜູ້ບ່າວ ເຕະກິນກໍບໍ່ໝົດ. ຫຼາຍໂພດ. ຫາຫອຍກະໝານຢູ່ເດ້ ລະມາສາມມື້ແລ້ວ ຫາກະມາມື້ນີ້ເຮົາ. ໄດ້ບໍ່ຍ່າ? ໄດ້ຈັກໂຕ? ໄດ້ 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 ໄດ້ຫຼາຍ ໄດ້ຫຼາຍເລີຍ. ຜູ້ ຍ່າຂ້ອຍແຮງໄດ້ຫຼາຍເລີຍ ພຸ້ນນະ. ປາດໂທ້ ແມ່ຍ່າລາວໄດ້ຫຼາຍເດ້ທຸກຄົນເອີຍ. ເຮົາຍັງບໍ່ໄດ້ທໍ່ມາກ່ອນ. ຕອນນີ້ໂຊດາຫາຫອຍກະໄດ້ຫຼາຍພໍສົມຄວນນະທຸກຄົນເນາະ ໄດ້ພໍກິນພໍຢາກພຸ້ນ. ແມ່ຍ່າກະມາເນາະ ກັບແມ່ເຖົ້າສາມຄົນພຸ້ນ ເພິ່ນຍັງຫາຢູ່ເດ້ທຸກຄົນພຸ້ນ ຢູ່ຝັ່ງເບື້ອງທາງນະ ບໍ່ທັນໄດ້ພາກັນເມືອ ເພິ່ນຊວນກັນເມືອບາງຢ່າງ ຈັກໜ້ອຍກະຊິໄດ້ເມືອຄືກັນຫັ້ນແຫຼະເນາະທຸກຄົນ. ໂຊດາກະຊິຖືໂອກາດມາບອກພີ່ໆເນາະ ໃນຄລິບນີ້ເລີຍເນາະ ໃຫ້ມັນຮູ້ເລື່ອງໃນພ້ອມກັນ ແລະ ໃນຄລິບນີ້ເລີຍເນາະທຸກຄົນເນາະ. ທີ່ເລື່ອງລາວໂຊດາວ່າ ທີ່ຫຼາຍໆຄົນຖາມ ພີ່ໆ FC ຖາມຫັ້ນນະເນາະວ່າ ໂຊດາມີຄົນມາສູ່ຂໍໂຊດາບໍ່ ໂຊດາເປັນຈັ່ງໃດເນາະ ໂຊດາຫັ້ນມີແຟນໃໝ່ແລ້ວບໍ່ ມີຄົນມາສູ່ຂໍໂຊດາແລ້ວ ຫຼືວ່າແນວໃດຫັ້ນນະ. ໂຊດາກະຊິມາບອກພີ່ໆໃນຄລິບນີ້ເລີຍ ຄລິບດຽວເນາະທຸກຄົນເນາະ ໃຫ້ເຂົ້າໃຈກັນເບິດສູ່ຜູ້ສູ່ຄົນເນາະ ໃນຄລິບນີ້ນະ. ກະຄືໂຊດານະໄດ້ຕັດສິນໃຈແລ້ວທຸກຄົນເນາະ ບ່າວຄຳຫຼ້າ ບ່າວຄຳຫຼ້ານະນະທຸກຄົນ ລາວໄປຂໍໂຊດາ ແຕ່ໂຊດາກໍລົງ ແລະ ອາທິດທີ່ຜ່ານມາເພິ່ນໄປຂໍໂຊດາເນາະ ໂຊດາກະບໍ່ໄດ້ ກະຕອບຕົກລົງວ່າຊິຢູ່ກິນກັບເພິ່ນຫັ້ນນະທຸກຄົນເນາະ ເພາະວ່າເພິ່ນໄປຂໍແລ້ວ ໂຊດາກະບໍ່ຮູ້ຊິເວົ້າຈັ່ງໃດເນາະ. ກະເລີຍວ່າຕົກລົງວ່າໂອເຄ ວ່າຊິຢູ່ກິນກັນໄປເບິ່ງເນາະ ໂຊດາຊິສ້າງຄອບຄົວໃໝ່ກັບລາວ. ໂຊດາເປັນແມ່ຮ້າງມານີ້ກະ 4 ປີເນາະທຸກຄົນ ໂຊດາລ້ຽງນ້ອງໄຂ່ມຸກມາຄົນດຽວເລີຍນະທຸກຄົນ ລ້ຽງນ້ອງໄຂ່ມຸກມາກັບແມ່ກັບພໍ່ນະ ໂຊດາສົ່ງເງິນໄປກຸງເທບລ້ຽງລູກ ໂຊດາລ້ຽງນ້ອງໄຂ່ມຸກມາຜູ້ດຽວ 4 ປີເນາະທຸກຄົນ. ໂຊດາກະຄິດວ່າມັນກະດົນພໍສົມຄວນເນາະ ໂຊດາເມື່ອຍທຸກຄົນ ຫາເງິນຜູ້ດຽວແບບມັນບໍ່ເປັນຫຼັກເປັນແຫຼ່ງຫັ້ນນະ ເຮົາບໍ່ມີຄອບຄົວນະທຸກຄົນເນາະ. ບາດນີ້ໂຊດາກະຕັດສິນໃຈຊິເລືອກຮັກຄັ້ງໃໝ່ເນາະທຸກຄົນ ສ້າງຄອບຄົວໃໝ່ ເອົາຄູ່ຊີວິດເປັນຄົນໃໝ່ ເປີດໃຈເນາະ ເປີດໃຈຢູ່ກິນກັບບ່າວຄຳຫຼ້າເນາະ ເພິ່ນກະໄປຂໍໂຊດາແລ້ວລຽບຮ້ອຍນະທຸກຄົນ ແລະ ໂຊດາບໍ່ໄດ້ຈັດງານເດີທຸກຄົນເນາະ ໂຊດາບໍ່ໄດ້ຈັດງານ ແບບວ່າຂໍສົ່ງເລີຍຫັ້ນນະທຸກຄົນເນາະ ເອົາຜູ້ເຖົ້າຜູ້ແກ່ ພໍ່ແມ່ພີ່ນ້ອງ ພໍ່ບ້ານ ນາຍບ້ານ ອີ່ຫຍັງແບບຜູ້ເຖົ້າຜູ້ແກ່ຄົນສຳຄັນແຫຼະເອົາມາແຫຼະ ໂຊດາກະຂໍ ເພິ່ນໄປຂໍກະເລີຍວ່າຢູ່ກິນກັນ ເພາະວ່າໂຊດາບໍ່ໄດ້ເຮັດງານ ບໍ່ໄດ້ຈັດງານແຕ່ງ ບໍ່ໄດ້ຈັດຫຍັງນະທຸກຄົນ ເພາະວ່າຖ້າເຮົາຊິເຮັດງານມັນກະບໍ່ມີເງິນຫັ້ນນະທຸກຄົນເນາະ ມັນຂາດມັນເຂີນ ເສດຖະກິດຄືຄູ່ມື້ນີ້ເຮັດງານກະບໍ່ລອດເນາະທຸກຄົນ. ໂຊດາກະເລີຍບໍ່ໄດ້ເຮັດ ໂຊດາຕັດສິນໃຈດີແລ້ວແມ່ນບໍ່ທຸກຄົນເນາະ. ໂຊດາຫັ້ນຊິສ້າງຄອບຄົວໃໝ່ກະບໍ່ຮູ້ຊິເປັນຈັ່ງໃດເນາະ ບ່າວຄຳຫຼ້າກະບໍ່ຮູ້ວ່າລາວຊິໜັກແໜ້ນສ່ຳໃດ ແຕ່ວ່າກະເບິ່ງກັນມາກະຫຼາຍປີ ໂຊດາກະໝັ້ນໃຈວ່າລາວກະຊິເບິ່ງຊິດູແລລູກຊ່ອຍເຮົາໄດ້ຫັ້ນນະທຸກຄົນເນາະ ຊິແບ່ງເບົາພາລະອີ່ຫຍັງເຮົາໄດ້ຫັ້ນນະ. ໂຊດາກະຕັດສິນໃຈວ່າ ໃຫ້ລາວໄປຂໍເບິ່ງ ຢູ່ກິນກັນໄປເນາະ ໂຊດາຕັດສິນໃຈດີແລ້ວແມ່ນບໍ່ທຸກຄົນເນາະ. ທີ່ຜ່ານມາກະລຳບາກຜູ້ດຽວ ທີ່ຜ່ານມານີ້ກະລຳບາກຜູ້ດຽວຫຼາຍລະທຸກຄົນເອີຍ ໂຊດາເມື່ອຍ ໂຊດາກະຄືຊິຄິດບໍ່ຜິດວ່າ ຄືຊິຕັດສິນໃຈດີແຫຼະ ທີ່ໂຊດານີ້ເປີດໃຈເນາະ ເລືອກຄູ່ຊີວິດໃໝ່ ແບບມາເປັນຄູ່ສົມຄູ່ສ້າງ ເຮັດຫານຳກັນຊ່ອຍກັນເນາະທຸກຄົນ. ໂຊດາຊິໄດ້ບໍ່ຕ້ອງເມື່ອຍຄົນດຽວນະທຸກຄົນເນາະ. ໂຊດາເມື່ອຍທີ່ຜ່ານມາກະຜ່ານມາເບິດທຸກຢ່າງ ຄວາມທຸກຄວາມຍາກນະທຸກຄົນ. ລາກໍຢາກເລີ່ມຕົ້ນຊີວິດໃໝ່ກັບຄົນໃໝ່ທີ່ຄິດວ່າເຂົາຊິດີກວ່າເກົ່າເນາະ ໃນຄວາມຄິດວ່າເຂົາກໍຊິດີ ໃນຄວາມຄິດເຮົາ ເຮົາເບິ່ງເຂົາກໍວ່າເຂົາຊິດີ ຊິດູແລຮັກລູກຮັກເຕົ້າເຮົາ ຮັບເຮົາໄດ້ທຸກຢ່າງເນາະ ເຂົາຈຶ່ງພ້ອມຊິເຂົ້າໄປເປັນຄອບຄົວດຽວກັນກັບເຮົາເນາະ. ເຂົາຕ້ອງຄິດມາແລ້ວວ່າເຮົາເປັນແມ່ຮ້າງນີ້ ເຂົາຈະຮັບເຮົາໄດ້ບໍ່ເນາະ ແຕ່ວ່າເຂົາບອກວ່າເຂົາຮັບໄດ້ ເຂົາບໍ່ຕິຫຍັງຫັ້ນນະ ສາວດາກໍເລີຍ ກໍໂອເຄເນາະ ຕອບຕົກລົງກັບເພິ່ນ. ທີ່ຜ່ານມາກໍຄືສາວດາກັບບ່າວຄຳຫຼ້າກໍຂໍກັນຮຽບຮ້ອຍແລ້ວເນາະທຸກຄົນເນາະ ແຈ້ງເຖົ້າແຈ້ງແກ່ພໍ່ແມ່ຮຽບຮ້ອຍເນາະທຸກຄົນ ຄືບໍ່ໄດ້ຈັດງານຫັ້ນນະ ສາວດາບໍ່ມີເງິນທຸກຄົນ ບໍ່ມີເງິນຊິເຮັດງານແຕ່ງ ກໍເລີຍແບບເຮັດງ່າຍໆເລີຍເນາະທຸກຄົນ ຂໍສົ່ງແລ້ວກໍແລ້ວເລີຍ ແຈ້ງຜູ້ເຖົ້າຜູ້ແກ່ພໍ່ແມ່ບ້ານເຮົາແລ້ວກໍແລ້ວຫັ້ນນະທຸກຄົນ ກະບໍ່ມີຫຍັງຫຼາຍເນາະ. ສາວດາເຫັນພີ່ໆຖາມແຫຼະ ພີ່ FC ຫຼາຍຄົນກໍຖາມ ຂ້ອງໃຈຫຼາຍຄົນເນາະ ກໍຄືສາວດາມາຕອບຄວາມຈິງທັງເບິດໃນມື້ນີ້ແຫຼະເນາະ. ສາວດາເລີ່ມຕົ້ນຊີວິດໃໝ່ ມີຄອບຄົວໃໝ່ກັບບ່າວຄຳຫຼ້າແລ້ວທຸກຄົນເນາະ. ສາວດາກະຫວັງວ່າພີ່ໆ FC ຊິເຂົ້າໃຈ ແລ້ວກະຍັງເປັນກຳລັງໃຈໃຫ້ສາວດາຄືເກົ່າເນາະ. ສາວດາກະ ຄັນບໍ່ມີພີ່ໆ FC ກະບໍ່ມີມື້ນີ້ ສາວດາກະບໍ່ມີກຳລັງໃຈເນາະ. ສາວດາມີພີ່ FC ເປັນກຳລັງໃຈເນາະ. ສາວດາກໍເຊື່ອວ່າພີ່ໆຕ້ອງເຂົ້າໃຈສາວດາວ່າ ສາວດານີ້ເລືອກທາງແບບ ສາວດາບໍ່ຢາກຫາ ບໍ່ຢາກເຮັດຄົນດຽວ ມັນເມື່ອຍທຸກຄົນ. ສາວດາຢາກມີຄົນຊ່ອຍ ຢາກມີຄົນແບ່ງເບົາພາລະເນາະ. ສາວດາກໍຫວັງວ່າພີ່ໆນີ້ເຂົ້າໃຈທຸກຄົນ ແລະ ຍັງຊິເປັນກຳລັງໃຈໃຫ້ສາວດາຕະຫຼອດໄປເນາະທຸກຄົນເນາະ. ຈັ່ງໃດກະໃຫ້ພີ່ໆ FC ອີ່ຕົນສາວດາ ເປັນກຳລັງໃຈໃຫ້ສາວດາຄືເກົ່າ ຕິດຕາມເບິ່ງຕໍ່ໄປວ່າສາວດາກັບບ່າວຄຳຫຼ້ານີ້ຊິເປັນຈັ່ງໃດເນາະທຸກຄົນເນາະ ຊິໄປກັນໄດ້ດີບໍ່ ຫຼືຊິເປັນຈັ່ງໃດເນາະ. ຕິດຕາມເບິ່ງ ແລະ ເປັນກຳລັງໃຈໃຫ້ສາວດາຕໍ່ໄປແດ່ເດີພີ່ໆ. ສາວດານີ້ເລີ່ມຕົ້ນຮັກຄັ້ງໃໝ່ ບໍ່ຮູ້ຊິເປັນຄືເກົ່າອີກບໍ່ ຫຼືວ່າແນວໃດເນາະ ສາວດາຍັງບໍ່ຮູ້ເລີຍ. ແຕ່ວ່າກໍເບິ່ງກັນໄປເລື້ອຍໆຫັ້ນແຫຼະທຸກຄົນ ກໍໃຫ້ພີ່ໆເບິ່ງຊ່ອຍກັນເນາະ ເບິ່ງໄປນຳກັນ ເປັນກຳລັງໃຈໃຫ້ສາວດາຄືເກົ່າ ສາວດາກໍພໍແລ້ວເນາະທຸກຄົນ. ສາວດາກໍຂອບຄຸນພີ່ໆທີ່ມາຮັບຊົມເນາະ ຂອບຄຸນເບິດທຸກຄົນທີ່ມາຮັບຊົມສາວດາເນາະ ຂອບຄຸນຈາກໃຈອີ່ຫຼີ. ທີ່ຜ່ານມາກໍມີພີ່ໆ ສາວດາຈັ່ງໄດ້ມາເຮັດຄລິບໃນມື້ນີ້ເນາະ ໃຫ້ມີກຳລັງໃຈເຮັດຄລິບຕໍ່ໄປ. ຫວັງວ່າພີ່ໆຊິໃຫ້ກຳລັງໃຈສາວດາຕໍ່ໄປເນາະ ຈັ່ງໃດກໍຮັບເບິ່ງຮັບຊົມຕໍ່ໄປ ຊີວິດໃໝ່ ສ້າງຄອບຄົວໃໝ່ຂອງສາວດາເດີພີ່ໆເນາະ. ໄປຫາແມ່ຍ່າອີກກ່ອນ ເພິ່ນຊິຊວນເມືອແລ້ວ. ມື້ນີ້ກະບໍ່ມີຫຍັງຫຼາຍ ກະສາວດາວ່າງ ກະເລີຍຢາກຖືໂອກາດມາບອກພີ່ໆໃນຄລິບນີ້ເລີຍເນາະ. ສາວດາມາຂຸດຫອຍພຸ້ນເດ ພວກແມ່ຍ່າເພິ່ນກະຊິຊວນເມືອແລ້ວນະທຸກຄົນ. ເພິ່ນຍັງຂຸດກັນ ແຕ່ວ່າເພິ່ນຖ້າສາວດາເນາະ. ສາວດາກະຂຸດຫອຍກະໄດ້ພໍກິນພໍຢາກມື້ນີ້ທຸກຄົນເອີຍ. ຢູ່ບ້ານແມ່ຍ່າມື້ນີ້ທຸກຄົນ ແມ່ຍ່າຊວນມາຂຸດຫອຍ. ໄປບາດນີ້ ແມ່ຍ່າກໍເມືອແລ້ວ ແມ່ຍ່າວ່າ ໄປເມືອແມ່ອູ ໄປ ຄ່ຳແລ້ວ. ນີ້ຊວນກັນເມືອແລ້ວບາດນີ້ທຸກຄົນ ໄປ ໄປແມ່ອູ ໄປເມືອໄປ. ໄປ ຈັກໜ້ອຍກໍຈົ່ມບໍ່ເຫັນຫຸ່ງອີກ ມາໂທ້ ໄດ້ພໍແກງແລ້ວ. ຈັກໜ້ອຍກໍວ່າຈົ່ມບໍ່ເຫັນຫຸ່ງ. ມື້ໃໝ່ເຮົາກໍມາອີກ ໄປ ເມືອໄດ້ບາດນີ້ເນາະ. ຫອຍກໍໄດ້ພໍກິນພໍຢາກທຸກຄົນເອີຍ ໝານຄືເກົ່າມື້ນີ້. ນີ້ ຕອນນີ້ກໍພາກັນເມືອແລ້ວທຸກຄົນ ຄ່ຳແລ້ວເນາະ ໝານຄືເກົ່າ. ຢູ່ເຮືອນ ແກງແລ້ວ ແລ້ວກະເພິ່ນໄປກິນນຳ. ພໍດີ 6 ໂມງແລ້ວຕອນນີ້ ພາກັນເມືອແລ້ວບາດນີ້. ໄປ ມື້ໃໝ່ມາໃໝ່. ໂອ້ຍ ຫອຍນີ້ ເຮົາກໍໄດ້ຫຼາຍເຕີບເລີຍທຸກຄົນນີ້ ເຫຼືອອີກແກງເນາະ. ແຕ່ວ່າເຮົາຊິບໍ່ໄດ້ກິນໃນມື້ນີ້ດອກ ເພາະວ່າຍັງຊິຂັງໄວ້ເນາະ. ນີ້ ນີ້ ຕອນນີ້ສາວດາມາຮອດເຮືອນຮຽບຮ້ອຍນີ້ ຫອຍທີ່ໄດ້ມາກະຊິບໍ່ໄດ້ກິນດອກໃນມື້ນີ້ນະທຸກຄົນ. ຊິຂັງໄວ້ກ່ອນ ໃຫ້ມັນຄາຍຂີ້ດິນອອກກ່ອນເນາະ. ເອົາໄວ້ຈັກມື້ໜຶ່ງສອງມື້ຈັ່ງຊິໄດ້ກິນເນາະທຸກຄົນເດ້. ເພາະວ່າເຮົາເອົາມາແລ້ວເຮົາຊິບໍ່ໄດ້ກິນເລີຍ ເຮົາຊິໃຫ້ມັນຄາຍຂີ້ດິນອອກກ່ອນຈັກມື້ໜຶ່ງຄືນໜຶ່ງນີ້ເນາະ. ນີ້ ມາຮອດເຮືອນກະພໍດີຄ່ຳເນາະທຸກຄົນ. ຫອຍກະເອົາໄວ້ກິນມື້ອື່ນ ເພາະວ່າຈະຂັງໃຫ້ຂີ້ມັນອອກກ່ອນເນາະ ໃຫ້ຫອຍທີ່ເຮົາໄດ້ມາ. ສາວດາຊິມາເຮັດຕຳກຸ້ງກິນເນາະ. ນີ້ ອັນນີ້ກໍຄືກຸ້ງ ຊິມາກິນເມນູແລງ ອາຫານຕຳກຸ້ງທຸກຄົນນີ້. ມາແຕ່ຄົວຫອຍກໍໄດ້ກິນຕຳກຸ້ງ ອາຫານແລງມື້ນີ້ທຸກຄົນເອີຍ. ນີ້ເນາະທຸກຄົນເນາະ ກຸ້ງສົດໆເລີຍ ພໍດີຕຳ. ເພາະວ່າຫອຍຂອງເຮົາຫັ້ນ ເຮົາຊິເອົາມາຂັງໄວ້ໃຫ້ມັນຂີ້ອອກກ່ອນ ມື້ໃໝ່ເຮົາຈັ່ງຊິໄດ້ກິນ. ເຮົາກໍຈະມາເຮັດເມນູຕຳກຸ້ງກິນແທນມື້ນີ້ທຸກຄົນນີ້ ກິນກັບປູ່ກັບຍ່າມື້ນີ້ເນາະ ຢູ່ເຮືອນຍ່າມື້ນີ້ທຸກຄົນ. ນີ້ ກຸ້ງແລ້ວກໍປີ້ງປານະທຸກຄົນນີ້. ມື້ນີ້ອາຫານດີອີກແລ້ວ ປີ້ງປາທີ່ບ່າວຄຳຫຼ້າໄປຫາມາເມື່ອຄືນນີ້ແຫຼະທຸກຄົນ. ເມນູປີ້ງປາ ປີ້ງປາຕອນແລງມື້ນີ້ທຸກຄົນ ແລ້ວກໍຕຳກຸ້ງ. ຫອຍລາວຂັງໄວ້ ລາວບໍ່ໄດ້ກິນ ລາວຂັງໄວ້ກິນມື້ໃໝ່. ຢາກກິນປີ້ງປານຳອີ່ແຕ້ວກໍໄດ້ ປີ້ງປາ. ນີ້ເມນູອາຫານແລງ ປີ້ງປາ ຕຳກຸ້ງ ຕຳກຸ້ງຄືເກົ່າ. ເຮົາວ່າຊິເຮັດ ເຮົາກໍບໍ່ຢາກເຮັດ ຢ້ານມັນບໍ່ແຊບ. ລາວໄດ້ຕຳກິນເອງບາດນີ້. ໄປຫາຫອຍກໍມາເນາະ. ຕຳກຸ້ງທຸກຄົນ ເຂົ້າແລະ ຫອມເລີຍ. ທອດຂຽດກໍມີ ປີ້ງປາ ຕຳກຸ້ງທຸກຄົນ. ອາຫານແລງ ມາກິນເຂົ້າແລງນຳກັນທຸກຄົນ. ມາເດີ ມາເດີ ກິນເຂົ້າແລງ ກິນເຂົ້າແລງ. ອາຫານແລງມີແຕ່ແນວແຊບໆເລີຍ. ຂາຍບໍ່ນ້ຳມັນ ບໍ່ມີນ້ຳມັນໃສ່ນີ້. ໄມ່ໄດ້ບໍ່ເຂົ້າເອົານະ. ທອດຂຽດ ທອດຂຽດແຫ້ງ ຖືກບໍ່? ເອີ ບໍ່ແມ່ນອ້ວນ. ເບິດ ອ່ານວ່າ ເບິດແລ້ວ ເບິດແລ້ວ ຮຽບຮ້ອຍນະທຸກຄົນເນາະ. ສາວດາກໍຊິຂໍຕົວພັກຜ່ອນກ່ອນເນາະ. ພົບພໍ້ກັບສາວດາໃໝ່ຄລິບວິດີໂອໜ້ານະທຸກຄົນ. ຢ່າລືມກົດຕິດຕາມ ກົດຊົມ ກົດແຊໃຫ້ສາວດາ ເພື່ອເປັນກຳລັງໃຈສູ້ຕໍ່ເດີທຸກຄົນ. ບາຍບາຍ.